ທັກທາຍສະບາຍດີທຸກຄົນ, ພໍ້ກັນຄືເກົ່າກັບແມ່ຄອມເນາະ ທາງຊ່ອງຢູທູບຄອມມິລູກຊາວນາ. ເປີດຂຶ້ນມາກະກ້ວຍງາມໆ ເຫຼືອງເອີເຮີເຕັມໜ້າຈໍເລີຍພີ່ນ້ອງ. ຢາກໄດ້ທອງຄຳເຫຼືອງເອີເຮີແບບນີ້ເດ້ເນາະພີ່ນ້ອງເນາະ. ກ້ວຍຫົກຫວີເນາະ ທາງເອື້ອຍເພິ່ນຊື້ຊ່ອຍນາງເມ ເອື້ອຍນ້ຳທິບກັບອ້າຍລູທາງ USA ພຸ້ນແຫຼະ. ກ້ວຍນາງເມສຸກຫົກຫວີເນາະ ເອື້ອຍເພິ່ນເລີຍຊື້ຊ່ອຍ ຊື້ຊ່ອຍເໝົາເບິດຫົກເລີຍ. ໂຕນີ້ນະຊິໄປໃຫ້ນາງປານເນາະ ນາງປານທາງບ້ານນາຫອຍປັງພຸ້ນແຫຼະ. ສ່ວນໂຕນີ້ນະຊິໄປໃຫ້ສ່ຽວເພິ່ນ ອ້າຍປົງເນາະ ໄປໃຫ້ອ້າຍປົງ ພໍ່ຂອງທ້າວເກດ ອ້າຍປົງເນາະ ຊື່ລາວຊື່ປົງເນາະ ປົງອອກຫັ້ນນະ ແມ່ເຖົ້າລາວປົງອອກ. ແລະອີກສອງຫວີນີ້ເພິ່ນວ່າໃຫ້ເຖົ້າແມ່ເດີ ເພິ່ນວ່າໃຫ້ເຖົ້າແມ່ກິນ ເພິ່ນວ່າ. ຂອບບຸນຂອບຄຸນເອື້ອຍຫຼາຍໆເດີ ທີ່ອຸດໜູນຊ່ອຍຫຼານສາວ ຊ່ອຍນາງເມ. ນາງເມກັບພໍ່ແມ່ກໍໄປຮັບຈ້າງທຳງານຢູ່ທາງໄທພຸ້ນແຫຼະ. ຄອບຄົວສະຫຼຸຜຸຜາຍ ແຕກໄປຄົນລະບ່ອນລະທີ່ ແຕ່ວ່າສອງສາມມື້ນີ້ແມ່ເພິ່ນພັດຂຶ້ນມາແລ້ວເນາະທຸກຄົນ. ຕູ້ສວນບໍ່ສະບາຍ ກໍເລີຍຂຶ້ນມາເບິ່ງແມ່ເຖົ້າ. ນາງເມຕອນນີ້ກໍເມືອເບິ່ງແມ່ເຖົ້າຢູ່ນຳແມ່ເພິ່ນພຸ້ນລະ. ດຽວແມ່ຄອມກໍຊິຈັດສົ່ງຕາມເອື້ອຍລະບຸຊື່ມາເນາະ ຄົນລະສອງຫວີ. ອ້າຍປົງສອງຫວີ ແລ້ວກໍນາງປານສອງຫວີເນາະ. ສ່ວນນາງປານນີ້ເມືອໜອງແຕ່ ແລ້ວຊິໂທໃຫ້ເພິ່ນມາລັດເອົາເນາະທຸກຄົນ. ສ່ວນອັນນີ້ເພິ່ນວ່າເອົາໄວ້ໃຫ້ເຖົ້າແມ່ ເພິ່ນວ່າ. ຂອບບຸນຂອບຄຸນເອື້ອຍຫຼາຍໆເດີ. ມີແຕ່ຫວີໃຫຍ່ໆເດ້ນີ້ທຸກຄົນເອີຍ ກ້ວຍນະ ແຕ່ຫວີບັກໃຫຍ່ບັກໃຫຍ່ ບໍ່ເລີະເທາະເລີຍ. ແຕ່ໜ່ວຍເບັງໆງາມໆ ກອງເນາະ. ສະບາຍດີ. ສະບາຍດີ ໂດຍ. ເຫັນແລ້ວບາດນີ້ ເຫັນສ່ຽວອ້າຍລູແລ້ວບາດນີ້. ເອົາຂະໜົມໃຫ້ແລ້ວ. ກ້ວຍສຸກ ກ້ວຍສຸກ. ຂອບໃຈຫຼາຍໆ ໃຈຫຼາຍເດີ. ກ້ວຍຈຸ ອຸ້ຍ ເວົ້າເປັນອີກ. ໂອ້ ດີໃຈ. ໂອ້ ເປັນຫວັດຢູ່ລູກ ເປັນຫວັດຢູ່ ເພິ່ນຊິກິນກ້ວຍບໍ່? ໂອ້ຍ ບາດຖືກຊ່ວງລູກຫຼານເປັນຫວັດຊ້ຳບາດນີ້. ໂອ້ຍ ຢາກໄດ້ ຫຼາຍເດີລູກ ຂອບໃຈຫຼາຍ ໆ. ໂດຍ ໂອ້ຍ ເພິ່ນວ່າໄດ້ກິນຫຍັງກໍຄິດຮອດສ່ຽວວ່າຊັ້ນ. ຄິດຮອດສ່ຽວຢູ່ ຫຼາຍໆ ຄິດຮອດສ່ຽວປົງ ຕໍ່ກໍບໍ່ໄດ້. ສົ່ງເຟສໄປໃຫ້ເອື້ອຍເພິ່ນຍັງທັນໄດ້ຮັບບໍ່? ຍັງໝໍ້ຢູ່ເດ້. ເຮົາສົ່ງໄປໃຫ້ຕັ້ງແຕ່ມື້ນັ້ນແລ້ວ ແຕ່ມື້ເຈົ້າລົງໄປຫານະ. ຕົວຂ້ອຍລູກກໍຮັບບໍ່ໄດ້. ເປັນຫວັດກໍກິນໂລດ ມັນເຊົາຫວັດຊະ. ກິນໃຫ້ເຊົາຊະ. ເຮີ ໄດ້ ຂອບໃຈເດີເນາະ. ໂອ້ ໃຈທີ່ບໍ່ຮູ້ເດີ ຢູ່ດີມີແຮງ ສຸຂະພາບເຂັ້ມແຂງ. ໂດຍ ໂດຍ. ແລ້ວເມື່ອນີ້ຊິບອກເອື້ອຍໃໝ່ ໃຫ້ເອື້ອຍຮັບເປັນເພື່ອນ ສົ່ງເຟສໄປໃຫ້ແລ້ວມື້ນະ. ວ້າ ໂຕພຸ້ນນະ ໂທຫາບໍ່ໄດ້ເນາະ. ແມ່ນແຫຼະ ຄັນບໍ່ຮັບແລ້ວກໍເວົ້າກັນບໍ່ໄດ້ ໂທຫາບໍ່ໄດ້ແຫຼະ ຕິດຕໍ່ເພິ່ນບໍ່ໄດ້. ໄດ້ກໍບໍ່ໄດ້. ທຳໜ້ອຍ ກ້ວຍຊື້ມາ ກ້ວຍນາງເມ. ກ້ວຍສຸກຫົກຫວີ. ເສຍແລ້ວບໍ່? ເສຍແລ້ວ. ອ້າວ ຄືວ່າເສຍແລ້ວ. ຈັກແລ້ວ ບໍ່ທັນໄດ້ຍິນໃນດຽວນີ້. ຈັ່ງວ່າກໍຄືວ່າແມ່ນຫຍັງກໍຊື່ລາວ ຊື່ໃດກໍລືມຊື່ລາວຊະ. ສວນ. ໃນສວນກໍເສຍຊີວິດແລ້ວວ່າ. ອີ່ຫຼີນະ. ທາງບ້ານບອກປະກາດ. ເຫິງປານໃດ? ຕອນຈັກໂມງ? ຫວ່າງທ່ຽງນີ້ຕິ. ຫາກເຂົາຄືບໍ່ໄດ້ໂທມາບອກເຮົາຊັ້ນນະ. ຫຼືວ່າຫຼາຍສວນບໍ່? ກໍສວນດຽວນະຫວາ ສວນດຽວ ແຕ່ວ່າຊອມໃຈຢູ່ ວ່າ ຊິບໍ່ໃຫ້ວ່າຊອມໃຈແລ້ວເນາະ ລະນອນແອກໆຢູ່ເນາະ ລະເປັນນີ້ສີ່ມື້ຫ້າມື້ແຫຼະ. ເຫັນເຂົາແກ່ຍາຄູໄປຢູ່ ຫວ່າງໃດນີ້ ບໍ່? ຈັກວ່າແມ່ນບໍ່ຈັກ. ເອົາ ເພິ່ນຂຶ້ນມາບໍ່ໜ້ອຍນະ? ມາແລ້ວເດ້ ສາມສີ່ມື້ນະ ລາວຂຶ້ນມານີ້. ກ້ວຍນາງເມຍັງສຸກຢູ່ເນາະ. ກ້ວຍນາງເມເຄືອດຽວນີ້ແລ້ວ ຫົກຫວີ ຂາຍໃຫ້ເພິ່ນ ພໍໄດ້ຊື້ເຂົ້າຕົ້ມຂະໜົມເພິ່ນນັ້ນແຫຼະ. ເນາະ ມາໂຮງຮຽນບໍ່? ເອີ ເຮົາມາໂຮງຮຽນ ບໍ່ໄດ້ອອກມາໜ້າ ເພິ່ນເປັນຫວັດແລ້ວບໍ່ໄດ້ພາອອກມາ ເຮົາໄປແວ່ຫາເຈົ້າອີກໄດ໋ ຫາກບໍ່ເຫັນ ເປັນຫວັດແລ້ວບໍ່ໄດ້ອອກມາ ເອີ ເດັກມູກໄຫຼຕະຫຼອດຢູ່ ໃຊ່ ເມື່ອກໍມັນແຫ້ງຕາກລົງ ເພິ່ນແຮ່ງກິນກ້ວຍຕື່ມອີກ ເຊົາໄວໆເດີ ນີ້ກອງໝາກ ເຊົາໄວໆເດີ ໂດຍ ສາມຊາຍເດີເຈົ້າກໍເນາະ ເທົ່ານັ້ນລະ ຂອບໃຈ ຂອບໃຈ ສະບາຍດີ ສະບາຍດີ ຮັບເພຈເພິ່ນແດ່ເດີເອື້ອຍ ເອື້ອຍທີບ ຄັນເຂົ້າມາເບິ່ງກະ ເພຈທີ່ເຮົາອັນສົ່ງຮູບໄປໃຫ້ເຈົ້າຫັ້ນນາ ແຕ່ສອງສາມທິດຫຼັງພຸ້ນນະ ເພຈນັ້ນລະ ໄປຄຸຍກັບທິບບໍ່ ໂຕນັ້ນໄປຄຸຍຢູ່ ກະມີແຕ່ລາວແຊັດມານັ້ນນີ້ ມີແຕ່ເຮົາແຊັດໄປ ຫາກບໍ່ ແຊັດບໍ່ເປັນເນາະ ຫາກບໍ່ໄດ້ໂທ ບໍ່ໄດ້ຄ່ອຍໂທ ຄັນເອື້ອຍບໍ່ໂທມາລະແມ່ນເຮົາກໍບໍ່ໄດ້ໂທໄປນະ ເພາະວ່າລາງເທື່ອໂທໄປພັດຢ້ານເພິ່ນບໍ່ວ່າງ ຢ້ານເພິ່ນໄປຫາລູກຄ້າໄປຫຍັງຫັ້ນນະ ກໍເລີຍແບບມີແຕ່ສົ່ງຂໍ້ຄວາມປະໄວ້ ຄັນເພິ່ນເຫັນຂໍ້ຄວາມເພິ່ນກໍຕອບມາ ດຽວເຮົາກໍຊິໄປຝາກກ້ວຍໄວ້ໃຫ້ນາງປານອີກໄດ໋ນີ້ ແຊັດຫາເພິ່ນລະເພິ່ນບໍ່ທັນມີລົດອອກມາວ່າຊັ້ນ ພໍ່ເພິ່ນເອົາລົດໄປ ແລະ ອັນຊິໄປຝາກໄວ້ຢູ່ຮ້ານອ້າຍຄົງ ຊ່ວງເອື້ອຍທິບໂທມາເນາະ ເອື້ອຍທິບໂທມາເພິ່ນນະ ກ່ຽວເຂົ້ານະ ເຮົາກໍອັດສຽງໄປວ່າຢູ່ບໍ່ ເຮົາວ່າ ເພິ່ນວ່າ ກັບຈາກເລາະສົ່ງກ້ວຍເນາະທຸກຄົນ ກັບຈາກໄປສົ່ງກ້ວຍໃຫ້ອ້າຍປົງ ສ່ຽວຂອງອ້າຍລູ ແລ້ວກະຝາກກ້ວຍໄວ້ໃຫ້ນາງປານເນາະ ກະມາເລື່ອນເຟສພີ່ນ້ອງເອີຍ ທີ່ເອື້ອຍກອງເວົ້ານະແມ່ນຄວາມຈິງເນາະ ທີ່ເມຍອ້າຍປົງເວົ້ານະວ່າແມ່ຕູ້ສວນເພິ່ນເສຍຊີວິດແລ້ວ. ແມ່ຕູ້ສວນແມ່ນໃຜບາດນີ້ເນາະທຸກຄົນ? ແມ່ຕູ້ສວນນີ້ແມ່ນແມ່ເຖົ້າຂອງແມ່ນາງມີບຸນ. ແມ່ນາງມີບຸນນີ້ເປັນຫຼານສາວລາວ. ຕູ້ສວນນະເປັນແມ່ເຖົ້າຂອງແມ່ນາງມີບຸນ ກໍຄືວ່າແມ່ຂອງນາງມີບຸນນີ້ເປັນລູກຂອງລູກສາວຕູ້ສວນເນາະ. ຕູ້ສວນກໍເຄີຍມາຢູ່ເອົາລູກເອົາຫຼານໃຫ້ເອື້ອຍນ້ອຍ ລູກສາມຄົນກະ ຕູ້ສວນເພິ່ນກໍມາຢູ່ນຳ ມາເອົານຳຈົນໃຫຍ່ເນາະ. ດັ່ງທີ່ແມ່ຄອມໄປຖ່າຍຄລິບ ຫຼາຍໆຄລິບກໍຊິເຫັນເພິ່ນຢູ່ເນາະ ຕູ້ສວນນະ. ຫຼາຍຄົນກໍອາດຊິບໍ່ຈື່ໜ້າຈຳຕາ ແຕ່ວ່າແມ່ຄອມກໍບໍ່ມີຮູບຖ່າຍເພິ່ນເນາະ. ມາເລື່ອນເຟສເຫັນມື້ນີ້ລະວ່າເພິ່ນເສຍແລ້ວເນາະ ຕູ້ສວນກໍໄດ້. ກໍຂໍສະແດງຄວາມເສຍໃຈນຳຍາດຕິພີ່ນ້ອງ ແລະກໍຄອບຄົວທາງແມ່ນາງມີບຸນເນາະ ເອື້ອຍນ້ອຍຫັ້ນແຫຼະ ຫຼືວ່າເອື້ອຍໄພ້ແມ່ຄອມຫັ້ນແຫຼະ. ສະແດງຄວາມເສຍໃຈນຳເດີ ຜູ້ຢູ່ກໍສູ້ຕໍ່ໄປເນາະພີ່ນ້ອງ. ເອື້ອຍນ້ອຍກໍຫາກໍໄປທຳງານ. ຫາກໍໄປທຳງານໄດ້ເດືອນໜຶ່ງ ກໍຂຶ້ນມາແລ້ວ ມາຍ້ອນແມ່ຕູ້ເພິ່ນບໍ່ສະບາຍນີ້ແຫຼະເນາະ. ສຳລັບຄລິບນີ້ກໍຊິຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງ. ພົບພໍ້ກັນຄລິບໜ້າເນາະ ກໍຂອບບຸນຂອບຄຸນໄປທາງເອື້ອຍນ້ຳທິບກັບອ້າຍລູຫຼາຍໆເດີ ທີ່ຊ່ອຍຊື້ກ້ວຍໃຫ້ນາງເມເນາະ ກ້ວຍຫົກຫວີ. ແມ່ຄອມກໍຈັດສົ່ງໄປຕາມລາຍຊື່ທີ່ເອື້ອຍລະບຸມາເນາະ ນາງປານກໍສອງຫວີ ອ້າຍປົງສອງຫວີ ແລ້ວກໍອັນ ເອື້ອຍເພິ່ນວ່າໃຫ້ແມ່ຕູ້ໄວ້ໃຫ້ແມ່ກິນກະສອງຫວີເນາະ ກໍຂອບຄຸນ ຂອບຄຸນຫຼາຍໆເດີ ຂໍໃຫ້ເອື້ອຍຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ເຮັງໆລວຍໆ ຄ້າຂາຍປະກັນໄພກະລູກຄ້າຫຼາຍໆເນາະ ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາທຸກປະການເດີ ເອື້ອຍກັບອ້າຍເດີ. ແລ້ວກໍຝາກກົດໄລ ກົດແຊ ກົດຕິດຕາມຊ່ອງຕຳຫຼວດສຸວານຢູ່ຕ່າງແດນນີ້ເດີພີ່ນ້ອງ ເປັນກຳລັງໃຈໃຫ້ເອື້ອຍກັບອ້າຍເພິ່ນເດີ. ເອົາ ສຳລັບຄລິບວິດີໂອນີ້ກໍແມ່ຄອມກໍຊິໄດ້ລາພີ່ລານ້ອງໄວ້ສ່ຳນີ້ເນາະ ພົບພໍ້ກັນຄລິບໜ້າ ສະບາຍດີ.